ໂອ້ຍ ຄັກແລ້ວນີ້. ໂອ້ ໃສ ກາອຸດຕະແມນີ້. ນີ້ ລາຄາມັນກໍຢູ່ນີ້ແຫຼະ. ເທົ່າໃດວະ? ເທົ່າໃດນີ້? 185,000 ບໍ? ແມ່ນ. ຕົວລາຄາເອົາເລື່ອງເລີຍນີ້. ອໍ ມັນບໍ່ແພງ. ຮັກສາເດີບັດນີ້ເດີ. ລາຄາບໍ່ໄດ້ຖືກແລ້ວໄດ໋. ເພື່ອຊິຫາເງິນໄດ້ເນາະ ແກ້ວເນາະ. ແມ່ນ. ໂລມາຟ້າ ເອົາຊື້ໃສ່ສາ. ເອົາ ຮັກສາໄວ້ບັດນີ້. ຮັກສາໄວ້ເດີ. ຂອບໃຈແກ້ວແຫຼະ. ຂອບໃຈແກ້ວ. ໂດຍ. ໃຫ້ພອນບ່າວແກ້ວດູບາດໜຶ່ງ. ອວຍພອນ. ໃຫ້ບ່າວແກ້ວໄດ້ເງິນເດືອນໄວໆເດີ. ເກັບໄວ້ດີໆເດີຫຼານເດີ ຮັກສາໄວ້. ຊື້ສາກເກົ່າຂອງບຸນທະວີ. ຮາໂລ. ໄດ້ຟັງແລ້ວບໍ່ ຂໍ້ຄວາມຂ້ອຍເວົ້າ? ໂດຍ ຟັງຢູ່ ຕອນນີ້ກຳລັງຢູ່ກັບນ້ອງຊາຍບີນີ້. ໂດຍ ເອົາບໍ່? ຈຳບໍ່ໄດ້. ໂດຍ ເອົາ ມັດຈຳໄວ້ບໍ່ ຫຼືວ່າຈັ່ງໃດ? ກະວ່າຈັກມື້ນະ. ແຕ່ວ່າມັນບໍ່ຮອດ 5,000 ຊ້ຳ ມັນ 3,000 ກວ່າບາດໜຶ່ງ ມັນລົດລາຄານະ. ໂອ້ ແຕ່ວ່າເຮົາຕ້ອງຈຳໄວ້ ຈຳເງິນໄວ້. ໂດຍ ຈຳກະໄດ້. ໃຫ້ຂ້ອຍຈຳໄວ້ບໍ່? ໂດຍ. ຈຳແລ້ວ ຂ້ອຍມາເທື່ອໜ້າ ຂ້ອຍມາເອົາໃຫ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບຂຶ້ນມາ ກະເຫັນໜ້າບ່າວບີແລ້ວ ພີ່ນ້ອງເອີຍເນາະ ເພິ່ນມາແລ້ວ ພີ່ນ້ອງ. ໂດຍ ມາແຕ່ດົນລະບໍ່? ກະແຕ່ເຊົ້າພຸ້ນແຫຼະອ້າຍ ພໍດີວ່າຫາກະລົງຄລິບໄດ້ມື້ນີ້. ຫາກະລົງຄລິບໄດ້ມື້ນີ້. ແມ່ນ. ໂອ້ ຫາກະລົງໄດ້ ຈັກມື້ລະ? ແປດເກົ້າມື້ແຫຼະ. ແປດເກົ້າມື້. ແມ່ນ ມາແປດເກົ້າມື້ອ້າຍ. ໂດຍ ຂໍອະນຸຍາດ. ໂອ້ຍ ຢາກໄດ້ເດ້ເນາະ. ຊິໄດ້ຫຍັງ ລາຄາບໍ່ໄດ້ແພງໃດ. ເທົ່າໃດແກ້ວ? ໂອ້ຍ ກະປະມານ 300,000 ກີບນີ້ແຫຼະ. ໄອ້ບີ ຂອງເຈົ້າຕົວນັ້ນບໍ່ ແບບນີ້ແຫຼະ ມັນຫັກກັນ. ຂອງເຮົາມັນຫັກເລີຍ ກະເລີຍວ່າບໍ່ໄດ້ຊື້ເລີຍ. ໂດຍ. ຖ້າພຸ້ນແຫຼະ ໄດ້ເງິນດຳເງິນເດືອນກ່ອນ ຈຶ່ງຊິຊື້ເອົາ. ພໍດີຫາກະລົງໄດ້ມື້ນີ້ແຫຼະແກ້ວ. ພໍດີຫາກະລົງໄດ້ມື້ນີ້ ກະຖືວ່າຫ່າງຫາຍກັນໄປດົນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ປະມານທິດກວ່າໆແຫຼະ ເພາະວ່າຄລິບແດງເດ້ ຖືກຢູທູບເພິ່ນລົງໂທດໜ້ອຍໜຶ່ງ. ໃສ່ວ່າ 14 ວັນ. ບໍ່ ໂຕນັ້ນໜ້າຈະເປັນເທື່ອທີສອງອ້າຍ. ໂຕນີ້ເຕືອນເທື່ອແລກເດ້ ເທື່ອສອງລະແມ່ນ 14 ວັນ ເທື່ອສາມແຫຼະ ປະມານຈັກເດືອນ 2 ເດືອນບໍ່ ຫຼືເດືອນໜຶ່ງ. ໂດຍ. ເທື່ອສີ່ລະຢ້ານບິນເລີຍ. AI ລົງໂທດເນາະ. ແມ່ນ ບາດນີ້ເຮົາກໍມີແຕ່ລະວັງເອົາ. ໂດຍ. ລະວັງ ມີສະຕິເພີ່ມເຕີມຂຶ້ນ. ຕັດກໍຕ້ອງເບິ່ງລະອຽດ ໂຕໃດທີ່ວ່າມັນຄວນເອົາກໍຈຶ່ງເອົາ ໂຕໃດແບບເຮົາບໍ່ສ່ຽງຫັ້ນນະ ຄືແບບນີ້ແຫຼະ ຖ້າເປັນມາ. ແຕ່ຫຼາຍຄົນກໍຖາມມາວ່າ ບ່າວບີຄືບໍ່ເປີດຊ່ອງວ່າຊະ ຄືບໍ່ເປີດອີກຊ່ອງໜຶ່ງວ່າ. ກໍຢາກເປີດຢູ່ເນາະ ພໍ່ແມ່ພີ່ນ້ອງ ດ້ວຍຄວາມທີ່ວ່າເຮົາກໍມີໂທລະສັບໜ່ວຍດຽວເນາະ ຖ້າວ່າມີສອງໜ່ວຍນີ້ມັນຈຶ່ງສາມາດເປີດໄດ້ ເພາະໜ່ວຍດຽວກໍໄດ້ຢູ່ ແຕ່ວ່າມັນຊິສັບສົນກັນຫັ້ນນະ ມັນຕ້ອງໄດ້ອອກໂຕນັ້ນໂຕນີ້ເຂົ້າອີກເນາະ. ແມ່ນ. ມັນຕ້ອງໄດ້ສະຫຼັບກັນເດ້. ໂດຍ. ຖ້າວ່າເຮົາມີສອງໜ່ວຍນີ້ ມັນຊິແບບ ໂຕໜຶ່ງກໍຖ່າຍຊ່ອງໜຶ່ງ ໂຕໜຶ່ງກໍຖ່າຍຊ່ອງໜຶ່ງເລີຍເດ້ ກໍຖືວ່າມັນກໍຊິສະດວກສະບາຍ ແລະ ອີກຢ່າງໜຶ່ງກໍ ເຮົາກໍຍັງບໍ່ ຊ່ອງໜຶ່ງກໍຍັງບໍ່ອັນນັ້ນເລີຍ ຍັງເປັນລົມເປັນແລ້ງຢູ່ນະ ພໍ່ແມ່ພີ່ນ້ອງ ເນາະ. ຍັງບໍ່ຮູ້ຊ້ຳວ່າມັນຊິໄດ້ເງິນອີ່ຫຍັງບໍ່. ແມ່ນ. ກໍພວກເຮົາກໍຍັງເປັນລົມເປັນແລ້ງຢູ່ນະ. ໂດຍ. ກໍຖືວ່າອັນນີ້ກໍຍັງເຫຼືອອີກເດືອນດຽວໜຶ່ງໄດ໋ນີ້ ຖ້າວ່າພິນບໍ່ມາກໍຖືວ່າເພິ່ນຊິປິດໂຄສະນານະ ກໍຖືວ່າຕໍ່ໄປກໍບໍ່ໄດ້ນັບແລ້ວເງິນກໍ ຖ້າວ່າພິນບໍ່ມາໄດ໋. ໂອ້. ອີກເດືອນດຽວ ອີເມວເພິ່ນສົ່ງມາຊ່ອງເຮົານະ ຂອງເຈົ້າເດ້ຊະ? ຍັງຄືກັນ. ເພາະວ່າເຮົາຂໍພິນໄປສີ່ເທື່ອແລ້ວ ສີ່ເທື່ອແລ້ວຍັງບໍ່ມາ. ແມ່ນ ຖ້າວ່າອີກເດືອນໜຶ່ງນີ້ແຫຼະ ເບິດເດືອນນີ້ກໍ ຖ້າວ່າພິນບໍ່ມາກໍຖືວ່າເພິ່ນປິດໂຄສະນາ. ໂດຍ. ກໍຖືວ່າ ຖ້າວ່າບໍ່ໄດ້ເງິນກໍບໍ່ມີຄວາມໝາຍແລ້ວ ຊ່ອງກໍເຮັດໄປກໍເຮັດໄປລ້າໆ ປະມານນີ້ແຫຼະ. ມີແຕ່ເສຍດາຍເງິນຢູ່ໃນຫັ້ນລະເນາະ. ຈຳເປັນແລ້ວເນາະ. ໂດຍ. ເພາະວ່າດ້ວຍຄວາມທີ່ແບບວ່າ ດຽວນີ້ມັນກໍຍາກນະ ພໍ່ແມ່ພີ່ນ້ອງເຮັດຢູທູບ ແລະອີກຢ່າງໜຶ່ງກໍຄື ຊິວ່າແນວໃດວະ ດ້ວຍຄວາມທີ່ແບບວ່າ ບ້ານເມືອງເຮົາແຫຼະເນາະ. ໂດຍ ແມ່ນ. ວຸ່ນວາຍຫຍັງແດ່ນັ້ນແຫຼະ ກໍເລີຍວ່າການຂົນສົ່ງຫຍັງໜ້າຈະຂັດຂ້ອງບໍ່ ຫຼືແນວໃດກໍບໍ່ເຂົ້າໃຈເນາະ ເພາະວ່າພິນນີ້ກໍຢູ່ພຸ້ນເດ້ ຢູ່ຕ່າງປະເທດພຸ້ນນະ ຢູ່ເມກາພຸ້ນນະ ພໍ່ແມ່ພີ່ນ້ອງ. ໂດຍ ແມ່ນ. ເມກາກັບລາວ ເຮົາກໍເພື່ອຊິຮອດເນາະ. ບໍ່ ຖ້າ ຮະ ເຈົ້າຢາກໄດ້ພິນບໍ່ ເຈົ້າກໍໄປເມກາເດ້ ກໍໄດ້ເລີຍເດ້. ບໍ່ ມັນເປັນພິນນີ້ ເຈົ້າເຄີຍເຫັນບໍ່ ພິນເປັນແນວໃດ? ເຫັນ ເຫັນ. ມັນເປັນແນວໃດ? ເປັນເຈ້ຍ ເຈ້ຍປະມານນີ້ແຫຼະ ແລ້ວກໍມີຕົວເລກຫົກໂຕໜຶ່ງ ສ່ຳນັ້ນໜຶ່ງ. ອໍ. ບໍ່ໄດ້ມີຫຍັງຫຼາຍດອກ. ເອີ ໄອ້ບີ ເຈົ້າຄືບໍ່ຂຽນເອົາເອງວະ? ມີຕົວເລກຫົກໂຕ ແລ້ວກໍເຮົາເອົາຕົວເລກນັ້ນມາກອກ ແລ້ວກໍຜູກບັນຊີເຮົາເຂົ້າເລີຍ. ເງິນເດືອນແຕ່ລະເດືອນເພິ່ນກໍຊິເຂົ້າບັນຊີເຮົາແບບອັດຕະໂນມັດເລີຍ. ຖ້າວ່າເຮົາບໍ່ມີພິນນັ້ນມາຢັ້ງຢືນ ກໍຄືວ່າບໍ່ມີຄວາມໝາຍນະ. ໂດຍ. ແຕ່ຖ້າ ກໍຖ້າເບິ່ງອີກກ່ອນ ຖ້າຖາມອາຈານອີກບາດໜຶ່ງວ່າເພິ່ນຊິມີວິທີເຮັດໃຫ້ບໍ່ນະ. ຖ້າວ່າເຮັດບໍ່ໄດ້ກໍຄືວ່າຈົບ ຖ້າວ່າພິນບໍ່ມາ. FC ກໍຫຼາຍໆຄົນຖາມວ່າເປັນແນວໃດເດ້ເນາະ ຄິດຮອດບ່າວບີວ່າ ຄືບໍ່ເຫັນລົງຄລິບລົງຫຼາຍ. ກະບ່າວແກ້ວກໍເລີຍ ບາງຄອມເມັນກະບ່າວແກ້ວກໍໄດ້ຕອບ. ໂດຍ. ວ່າຊ່ອງຂອງບ່າວບີຖືກລະງັບ ລະງັບໄລຍະອາທິດປາຍ. ແມ່ນ. ໂດຍ ແຈ້ງ ຕອນນີ້ກໍ ບ່າວບີກໍຄິດຮອດ FC ຄືກັນເດີ. ເປັນຊ່ອງແດງຫັ້ນນະ. ກໍຖືວ່າຕອນນີ້ກໍໄດ້ປົກກະຕິແລ້ວ. ສຳລັບມື້ນີ້ໄດ້ປົກກະຕິແລ້ວເນາະ. ແມ່ນ. ເປັນຈັ່ງໃດ ດີໃຈຢູ່ບໍ່? ໂອ້ ດີໃຈແຫຼະ ໄດ້ລົງໄດ້ແລ້ວ. ດີໃຈ ແຕ່ວ່າ ແຕ່ກໍບໍ່ ກໍຍັງແບບ ຍັງມີ ຍັງໜັກໃຈຢູ່ເລີຍ. ພໍດີໄດ້ປຶບ ແລ້ວກໍອີເມວສົ່ງມາມື້ເຊົ້ານີ້ວ່າ ອີກເດືອນໜຶ່ງວ່າຊັ້ນ. ອີກເດືອນໜຶ່ງ ຖ້າວ່າເຈົ້າບໍ່ຢືນຢັນອີ່ຫຍັງນີ້ ບໍ່ກອກພິນໃສ່ນັ້ນແຫຼະ ບໍ່ຮູ້ຊິກອກແນວໃດ ເພາະວ່າພິນກໍຍັງບໍ່ໄດ້ສົ່ງມາເດ້ ແມ່ນບໍ່? ໂດຍ. ຖ້າບໍ່ອັນນັ້ນມາກໍຖືວ່າຊິຢຸດໂຄສະນາ. ອໍ ແນວມັນແຫຼະ. ປະມານນັ້ນ. ແມ່ນນະ ຄືຂອງບ່າວນິວຫັ້ນແຫຼະເນາະ. ຫາກະໄດ້ ແລ້ວກໍສົ່ງມາເລີຍວ່າ ໂອ້ ວ່າ. ໂດຍ. ບ່າວນິວກໍພໍດີເປັນ 9 ເດືອນ ພໍດີຈຶ່ງໄດ້. ບໍ່ຮອດ. ຫົກບໍ່? ປະມານສ່ຳກັນນີ້ແຫຼະ 4-5 ເດືອນ. ນິວກໍຍັງເຫຼືອປະມານເດືອນສຸດທ້າຍແຫຼະ ນິວກໍຈົນວ່າຊິຢ່າເລີຍໄດ໋ ແລ້ວກໍເລີຍວ່າໄດ້ເງິນກ່ອນ ກໍເລີຍວ່າເຮັດຕໍ່. ໂດຍ. ຈົນທໍ້ແລ້ວຊ່ວງນີ້ ມັນກໍຍາກຢູ່ ພໍ່ແມ່ພີ່ນ້ອງ. ດ້ວຍຄວາມທີ່ແບບວ່າ ໂອ້ ດຽວນີ້ນ້ຳມັນນີ້ແພງເນາະ ໄອ້ແກ້ວເນາະ. ໂດຍ. ນ້ຳມັນນີ້ດຽວນີ້ແພງແຮງ ພໍ່ແມ່ພີ່ນ້ອງ. ຈັກຊິໄປທາງໃດລະບັດນີ້ ຊິບໍ່ໄດ້ຂີ່ລົດແຫຼະ. ຂີ່ລົດຖີບເອົາບໍ່? ບໍ່ ຄັນນ້ຳມັນແພງກໍຍັງວ່າສູ້ໄດ້. ແມ່ນ. ແຕ່ວ່ານ້ຳມັນບໍ່ມີຕິ ມັນຊິບໍ່ໄປໄດ້ ໃສບໍ່ໄດ້. ກໍພາວະນາໃຫ້ເພິ່ນຍຸຕິກັນເນາະ ໃຫ້ມີການເຈລະຈາເກີດຂຶ້ນໄວໆ ເພາະວ່າຖ້າວ່າຍັງມີແບບ ຍັງມີສົງຄາມຢູ່ ກໍຄືວ່າຍາກບ້ານເມືອງເຮົາ. ໂດຍ. ຄ່າຄອງຊີບມາຫຍັງຕ່າງໆ ກໍຊິຂຶ້ນແລ້ວບາດນີ້. ແມ່ນ. ທຸກຢ່າງມັນຈະແພງ ບໍ່ໄດ້ວ່າແຕ່ແພງແຫຼະ ຕໍ່ໄປບໍ່ມີຂາຍອີກແລ້ວເນາະ. ແມ່ນ. ເພາະວ່າຍາກແລ້ວຕໍ່ໄປ. ກໍຖືວ່າປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ. ແຈ້ງ ຂອບໃຈຫຼາຍໆເດີ ທີ່ວ່າຫຼາຍໆຄົນກໍແຊັດເຂົ້າມາໃຫ້ກຳລັງໃຈເດ້. ໂດຍ. ຫຼາຍແຮງເດ້ ແບບ ໂອ້ ໂຄດຮູ້ສຶກດີໃຈເລີຍເວີຍ. ດີໃຈແຮງເດ້ ແລ້ວກໍໄປອ່ານນະ ຄອມເມັນໂຕທີ່ວ່າຄລິບໄອ້ແກ້ວມາຖ່າຍເຮົາຫັ້ນນະ. ໂດຍ. ເພິ່ນເມັ້ນ ໂອ້ ຫຼາຍຄົນເລີຍວ່າຊັ້ນ. ແມ່ນ. ບໍ່ຄິດວ່າຊິມີແບບຄົນຮັກເຮົາປານນີ້ຫັ້ນນະ. ໂດຍ. ກໍຖືວ່າເປັນແຮງກະຕຸ້ນ ເປັນພະລັງບວກ ເປັນກຳລັງໃຈທີ່ດີເລີຍແຫຼະ ໃຫ້ເຮົາໄດ້ສູ້ຕໍ່ວຽກງານຂອງເຮົາໜ້ອຍເນາະ. ໂດຍ ແມ່ນແລ້ວ. ກຳລັງໃຈທີ່ດີເລີຍແຫຼະ. ໂດຍ. ມີຫຍັງກໍສູ້ໆ ແມ່ນ ສູ້ໄປນຳກັນນີ້ແຫຼະ. ໂດຍ. ກະທາງອ້າຍກະວ່າຊິໄປຫາລະໃດ໋. ນີ້ກໍຍັງອີກບໍ່ດົນວ່າມື້ວັນທິດນີ້ຊິໄປຫານ້ອງຢູ່ເຊໂນ. ໂດຍ. ພໍດີທາງບ່າວນຸ່ງວ່າ ບ່າວບີວ່າຊິມາບ້ານນ້ອງສາຍຟ້າວ່າຊັ້ນນະ. ແຕ່ວ່າອ້າຍບໍ່ໄດ້ຮູ້ວ່າຊ່ອງເຈົ້ານະ ມັນເປີດໄດ້ແຫຼະ. ໂອ້. ລົງຄລິບໄດ້ແຫຼະ ຍັງບໍ່ທັນຮູ້ຫັ້ນນະ. ໂດຍ. ແຕ່ວ່າກໍລອງຂຶ້ນໄປເບິ່ງວ່າເປັນຈັ່ງໃດຫັ້ນນະ. ກໍຖືວ່າໄດ້ແລ້ວອ້າຍ. ໂດຍ. ໄດ້ເຊົ້ານີ້ແຫຼະ. ໄດ້ແລ້ວກໍດີໃຈນຳ. ໂດຍ. ແລ້ວກໍສູ້ໆໄປນຳກັນ ຈົນ ບໍ່ມີທາງໄປແລ້ວກໍຈຶ່ງຢ່າເນາະ ອີ່ຫຼີ. ຖາມວ່າຢ່າບໍ່? ຖ້າວ່າຢູທູບອີ່ຫຍັງໄດ້ເບິດນີ້ບໍ່ຢ່າດອກ ເພາະວ່າເປັນອາຊີບທີ່ເຮົາມັກເລີຍເດ້. ໂດຍ ເຮົາຕັດສິນໃຈມັກແລ້ວ. ໂດຍ ກະນັ້ນລະ ຢ້ານແຕ່ຢູທູບນີ້ແຫຼະ ຢ້ານແຕ່ຄືແບບເຮົາເວົ້າຫັ້ນແຫຼະ ຖ້າວ່າພິນບໍ່ມາເພິ່ນຊິປິດໂຄສະນາເລີຍຫັ້ນນະ ກໍຖືວ່າທີ່ພາເຮົາເຮັດມາກໍບໍ່ມີຄວາມໝາຍເລີຍ. ແມ່ນລະ ບໍ່ມີຄວາມໝາຍແລ້ວ. ແມ່ນ. ກະຄືອາຈານລາວກະເຄີຍບອກຢູ່ວ່າ ຄັນພິນບໍ່ມາແລ້ວກະຢືນຢັນຕົວຕົນກໍໄດ້ ເພິ່ນວ່າ. ດຽວຖ້າຖາມອາຈານອີກບາດໜຶ່ງກ່ອນ. ໂດຍ. ໂອ້ ໜັກໜ່ວງເນາະ ເຮົາເປັນຜູ້ເຮັດໃໝ່ເນາະ. ແມ່ນ. ຄັນວ່າ ຄືແຕ່ກີ້ນະ ໄດ້ຍິນເພິ່ນວ່າແປັບດຽວໜຶ່ງໃດ໋ ພິນນະ 15 ມື້ ຫຼືບາງຄົນກໍທິດດຽວ. ແມ່ນ. ແຕ່ວ່າເຮົາ 4 ເດືອນແລ້ວ. ສະແດງວ່າເຈົ້ານະໄປກອກບັນຊີກ່ອນເນາະ. ຫຶ? ອ້າຍນີ້ຫາກະ 3 ເດືອນ ເດືອນນີ້ນະ. 4 ເດືອນແລ້ວ ເຮົາຜ່ານແລ້ວ ອາຈານເພິ່ນກະສົ່ງຂໍໃຫ້ເລີຍ. ພໍດີເຮົາເຮັດມານີ້ກະ 4 ເດືອນແລ້ວເດ້. ໂດຍ. ພໍດີເດືອນລະເທື່ອເພິ່ນໃຫ້ສົ່ງຂໍຫັ້ນນະ ຖືວ່າໂອກາດສຸດທ້າຍແລ້ວບໍ່ພີ່ນ້ອງ. ລໍລຸ້ນ ໄດ້ກໍສູ້ໆ ໄດ້ຢູ່ດອກ ຄືເພິ່ນເວົ້ານະ ໄດ້ຢູ່ແລ້ວ ມາເຖິງຈຸດນີ້ຫັ້ນນະ. ແຕ່ວ່າເພິ່ນໃຫ້ກຳລັງໃຈກໍດີຄືກັນ ເຮົາຈຶ່ງມີພະລັງເຮັດຫັ້ນນະ. ໂດຍ. ບໍ່ແກ້ວຊິຄືໄມ້ມື້ນັ້ນໄດ໋. ຫຶ? ຢອກເດີ ຫຍິບໄມ້ບໍ່ຖືກອີກຄືມື້ນັ້ນນະ. ຂຽວຢູ່ຕິ? ຂຽວຢູ່. ຂຽວຢູ່ ໂອເຄ. ໂອເຄ ພໍໃຊ້ເນາະ. ໂດຍ. ຈັກໜ້ອຍກໍເບົາ ດີກວ່າບໍ່ມີ ເອົາມາໃໝ່ລະ. ໂອ້ ຊື້ໄມ້ໃໝ່ບໍ່? ແມ່ນ. ເທົ່າໃດນະ? 5200. ໂອ້ ອີ່ລຶກແທ້ເວີຍ. ເຂົາເອີ້ນວ່າເຮົາມັກດ້ານນີ້ ລະເຮົາຈຶ່ງລົງທຶນ ລົງທຶນເຕັມທີ່ເລີຍເນາະ. ໂດຍ. ເພາະຕອນນີ້ກະມີຜູ້ໃຫຍ່ເພິ່ນຊ່ອຍແດ່. ໃຄຢູ່ເຈົ້າ ຜູ້ໃຫຍ່ຊ່ອຍຫຼາຍຢູ່. ໃຄຢູ່ໄອ້ແກ້ວ. ໂດຍ ກໍສ່ຳເພິ່ນຊ່ອຍໄດ້ຫັ້ນແຫຼະ. ຖ້າວ່າມີໄມກະດີວ່າພີ່ນ້ອງ. ໂດຍ. ເພາະວ່າແບບສົມມຸດເຮົາໄປຖ່າຍນະ ສົມມຸດມີສຽງເພງອີ່ຫຍັງນະ ເພິ່ນຕັດໄປເລີຍນະ ຈະມີແບບລະບົບຕັດເລີຍໄດ໋ ໂຕລຸ້ນທີ່ເຈົ້າຊື້ນະ. ໂດຍ. ເພາະວ່າລາຄາກໍແພງເດ້ ມີແບບລະບົບແບບຕັດສຽງລົບກວນຫັ້ນນະ ກໍຊິໄດ້ຍິນແຕ່ສຽງເຮົາເລີຍ ຄັກເດ້. ໂດຍ. ແຕ່ກໍດີອີກລຸ້ນນະ. ໂດຍ. ກໍສົມກັບລາຄາແຫຼະເນາະ. ແມ່ນ. ລາຄາກໍແພງເດ້. ຄືວ່າມື້ໃດມານະແກ້ວ? ມາໃສ? ໄມ້ແຫຼະ. ບໍ່ຮູ້ໃດ໋ ຖ້າລາວມາພຸ້ນແຫຼະ. ກະລາວກໍຍັງບໍ່ທັນໃຫ້ຄຳຕອບວ່າຊິໄດ້ຫຼືບໍ່ ລາວຢ້ານຫັ້ນ ຢ້ານມັນເບິດຢູ່ໃນຮ້ານນະ ມີແຕ່ວ່າລຸ້ນອື່ນຫັ້ນນະ ລຸ້ນຕະລາຄາແພງ. ໂອ້ ໂຕນັ້ນຍັງບໍ່ແພງຢູ່ບໍ່ 5000? ມີອີກລຸ້ນໜຶ່ງລາວວ່າ ໂຕໃຫຍ່ໆ ລາຄາລະຫຼັກໝື່ນຂຶ້ນໄປຫັ້ນນະ. ໂອ້ຍ ພິລຶກແທ້. ໂດຍ ລາວວ່າຄັນບໍ່ມີຄືຂອງລາວໃຊ້ ແລ້ວກະຄັນມັນເບິດ ແລ້ວກະສົ່ງເງິນຄືນ. ບໍ່ ລຸ້ນແບບຂອງໄອລີໃຊ້ຄັກແລ້ວ. ໂດຍ. ໂອເຄແລ້ວ. 5000 ລາວຊື້ຕອນນັ້ນ 5000 ບາດ. ຄັນໄດ້ກໍໂອເຄ ເຮົາກໍລໍຖ້າ. ລຸຍເຕັມທີ່ເລີຍແລ້ວນີ້ ໄມ້ໃໝ່ ອໍ ຄັກແລ້ວ ໂທລະສັບກໍໃໝ່ ໄມ້ກໍໃໝ່ ຖືວ່າອຸປະກອນຄົບແລ້ວ. ໂດຍ ໄດ້ໂທລຸຍ ແຕ່ວິວນີ້ບໍ່ຂຶ້ນ. ໂອ້ ສູ້ໆໄປແລ້ວ ຄືກັນນັ້ນແຫຼະ ໃຜກະ ໃນຊ່ວງນີ້ວິວກະຕົກໄປພີ່ນ້ອງເອີຍ ໃຜກະຕົກເບິດ ກະຊ່ອງໃຫຍ່ໆ ອ້າຍໆເພິ່ນກະຍັງຕົກເດ້. ໂດຍ. ເພາະວ່າມີແບບຂ່າວສົງຄາມຫຍັງນີ້ແຫຼະ. ແມ່ນ. ເພິ່ນກະຕິດຕາມຂ່າວ. ອີ່ຫຼີລະ. ມີແຕ່ເຮົາກະສູ້ໆໄປແຫຼະ. ເຈົ້າໂທຂ້ອຍ ເຈົ້າໂທບອກຂ້ອຍຊື້ໃສ່ສາກນະ. ຊື້ໃຫ້ໃຜ? ຮະ? ຊື້ໃຫ້ໃຜ? ຊື້ໃຫ້ຫົວໜ້າແຫຼະ. ອ້າວ ຊື້ໃຫ້ຫົວໜ້າ. ຫົວໜ້າຄືບໍ່ເຫັນໂທບອກຊະ? ອ້າວ ລືມ. ລືມ. ລືມອີກແລ້ວ. ແບັດເຮົາຍັງໜ້ອຍດຽວໜຶ່ງ. ຂາດແຕ່ມື້ໃດຊະ? ບໍ່ ຂາດແຕ່ມື້ຄືນນີ້ບໍ່? ຮະ? ອາບຢູ່ບໍ່ນ້ຳໃສ່ວ່າ? ເຈົ້າຍັງບອກວ່າບໍ່ອາບນ້ຳ. ແມ່ນບໍ່? ຄືເສື້ອອັນເກົ່າຢູ່. ອາບ ມື້ຄືນນີ້ກໍອາບ. ອາບບໍ່? ໂດຍ. ຢ່າ ອາບຄູ່ມື້ດຳເດີ ບໍ່ອາບເປັນຕຸ່ມໄດ໋ລະ. ເຈົ້າບໍ່ສາທຳເດີບໍ່ນຸ່ງນະ. ເປັນຕຸ່ມເປັນຕໍບໍ່ຄັກເລີຍ. ເປັນຕຸ່ມເປັນຕໍໄດ໋ ບໍ່ອາບນ້ຳ. ມັນບໍ່ແກ້ວມາວິດແຫຼະ ແກ້ວມາວິດແລ້ວເຮົາກໍໄປອາບນ້ຳ ເນາະ ແມ່ນບໍ່? ໂດຍ ມັນບໍ່ແກ້ວ ເຮົາກໍເລີຍໄປອາບນ້ຳ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວອ້າຍ. ໄດ້ຫຍັງກິນ? ເຮົາກິນມາແຕ່ເຊົ້າພຸ້ນ ເຮົາຍັງບໍ່ຢາກ ຊື້ຂອງກິນມາໃຫ້ເພິ່ນນີ້ແຫຼະ ຫຼາຍຢ່າງຢູ່. ໂອ້ ກິນແລ້ວບໍ່ເຈົ້າ? ຍັງ. ມີຢູ່ຂອງກິນ. ເອົ້າ ເຂົ້າໜົມກໍຖິ້ມໄປ. ຊ່ວງນີ້ລວຍເພິ່ນນະ ລວຍ ເພິ່ນລວຍ ບັດອ້າຍເພິ່ນບໍ່ມາຈັກໜ້ອຍລະເພິ່ນຊິລວຍອີກ. ເອີ ເອົາ ເຮັດຫຍັງກິນ ກິນດຸອົດ ເອົາແລ້ວໃຫ້ພີ່ກິນ. ອ້າຍ ເປັນຫຍັງໃສ່ສາກເຈົ້ານະຫຳ? ມັນຂາດ ຂາດ. ບໍ່ແມ່ນຍາດກັບຜູ້ສາວບໍ່? ເຈົ້ານະ ເວົ້າກໍເອົາອີກແລ້ວເດ້. ບໍ່ວ່າ ວ່າມັນ ຂາດເລິກແທ້ເນາະ. ມັນສາກດຸໂພດ ສາກດຸໂພດ. ສາກບໍ່ແມ່ນ ເຮົາກໍບໍ່ໄດ້ອີກ. ໂອ້ຍ ຄັກແລ້ວນີ້. ໂອ້ ໃສ ກາອຸດຕະແມນີ້. ເອີ ລາຄາມັນກໍຢູ່ນີ້ແຫຼະ. ເທົ່າໃດວະ? ເທົ່າໃດນີ້? 185,000 ບໍ່? ແມ່ນ. ຖືວ່າລາຄາເອົາເລື່ອງເລີຍນີ້. ອໍ ມັນກໍແພງ. ຮັກສາເດີບັດນີ້ເດີ. ລາຄາບໍ່ໄດ້ຖືກແລ້ວໄດ໋. ເພື່ອຊິຫາເງິນໄດ້ເນາະແກ້ວເນາະ. ແມ່ນ. ໂລມາຟ້າເອົາຊື້ໃສ່ສາກ. ເອົາ ຮັກສາໄວ້ບັດນີ້ ຮັກສາໄວ້ເດີ. ຂອບໃຈແກ້ວແຫຼະ. ຂອບໃຈແກ້ວ. ໂດຍ ໃຫ້ພອນບ່າວແກ້ວດູບາດໜຶ່ງ. ອວຍພອນ ໃຫ້ບ່າວແກ້ວໄດ້ເງິນເດືອນໄວໆເດີ. ເກັບໄວ້ດີໆເດີຫຼ້າເດີ ຮັກສາໄວ້. ຊື້ສາກເກົ່າຂອງບຸນທະວີ ຮັກສາອະນາຄົດ ຊື້ສາກເກົ່າບຸນທະວີ. ມັນ ກຸ້ມດົນຢູ່. ມີແຕ່ເວລາທີ່ວ່າສາກແລ້ວ ແລ້ວກໍຖອດອອກ ບໍ່ສຽບປະໄວ້ໃນປັກເດີ. ເພາະວ່າສຽບປະໄວ້ມັນຊິເພໄວ. ອີ່ຫຼີແຫຼະ ມັນລະເບີດ. ລະເບີດໃສ່ນະ. ໂອ້ ລາຄາ ບໍ່ ແຕ່ອ້າຍບີຊື້ໃຫ້ຍັງໄດ້ຢູ່. ຢູ່ໃສເດ? ເດ້ ຢູ່ໃນເຮືອນ. ເກັບໄວ້. ອ້າວ ໂຕບັດແລ້ວຫົວໂຕອື່ນຕາຍກໍເອົາໃສ່. ໃຜໂທ? ເອີ ສາຍມັນຄືໃຫຍ່ເລີຍວະ. ເບົາລີ ເບິ່ງເດີ ເບົາລີສົ່ງມາຫາຫຍັງເດ້ເນາະ ພີ່ນ້ອງເອີຍນະ. ເພິ່ນສົ່ງ ໂອ້ ເດ້ ລາວສົ່ງມາ ໃໝ່ບໍ່? ໃໝ່ໆ. ໂອ້ ຄັກແລ້ວນີ້. ອັນນ່າ ບ່າວແກ້ວ ອັນໄມ້ທີ່ເຈົ້າຝາກຂ້ອຍຫັ້ນ ມັນເບິດ ມັນຕ້ອງໄດ້ອໍເດີ ຕ້ອງໄດ້ສັ່ງໄວ້ນະ. ປະມານຈັກມື້ໄດ້? ປະມານອາທິດໜຶ່ງໄດ້ ແຕ່ວ່າຕ້ອງຈຳເງິນເພິ່ນ. ທີ່ໂຕມັນເຫຼືອຢູ່ຕອນນີ້ຫັ້ນມີແຕ່ໂຕ 9,000 ປາຍ. ອໍ ໂທ ອໍ ໂທ ນີ້ລາວໂທ. ຮາໂຫຼ. ເອີ ໄດ້ຟັງແລ້ວບໍ່ ຂໍ້ຄວາມຂ້ອຍເວົ້າ? ໂດຍ ຟັງຢູ່ ຕອນນີ້ກຳລັງຢູ່ກັບນ້ອງຊາຍບີນີ້. ໂດຍໆ ເອົາບໍ່? ຈຳບໍ່ໄດ້. ໂດຍ ເອົາ ເອົາ. ມັດຈຳໄວ້ບໍ່ ຫຼືວ່າຈັ່ງໃດ? ກະວ່າຈັກມື້ໄດ້ນະອ້າຍ? ແຕ່ວ່າມັນບໍ່ຮອດ 5,000 ຊ້ຳ ມັນ 3,000 ກວ່າບາດໜຶ່ງ ມັນລົດລາຄານະ. ໂອ້ ແຕ່ວ່າເຮົາຕ້ອງຈຳໄວ້ ຈຳເງິນໄວ້. ໂດຍ ໂດຍ ຈຳກະໄດ້. ໃຫ້ຂ້ອຍຈຳໄວ້ບໍ່? ໂດຍ. ຈຳແລ້ວ ຂ້ອຍມາເທື່ອໜ້າ ຂ້ອຍມາເອົາໃຫ້ເນາະ. ໂດຍ. ໂອເຄ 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 ຂ້ອຍຊິຈຳໄວ້ຊັ້ນນະ. ໂດຍ ຂອບໃຈ. ໂດຍ. ເຊັດ ໂອ້ເນາະ. ໂດຍ. 3,000 3,000 ກວ່າບາດເນາະ. ໂດຍ. ໂອ້ ພໍຊື້ໄດ້ຫຼາຍແກ້ວ ພໍດີເລີຍ ແຕ່ກີ້ 5-6,000 ຜູ້ໃດໃໝ່ນະ. ໂດຍ. ມັນຫຼຸດແລ້ວເດ້ ຫຼຸດລາຄາແລ້ວ. ໂອເຄແລ້ວນະ. ຂໍໂທດພີ່ນ້ອງເອີຍ ເພາະວ່າ ໂດຍ ຮ້ອງອັນ ເບົາລີອ້າຍຫັ້ນນະ ເຖິງແທ້ບໍ່ແມ່ນເນາະ ພີ່ນ້ອງເອີຍເນາະ. ກະຈັກຊິຮ້ອງແນວໃດເນາະ ອາຍຸສ່ຳກັນເດ້ກັບເບົາລີ. ເຈົ້າຈັກປີແລ້ວແກ້ວ? 30 ແລ້ວ. ໄອລີກໍ 30 ບໍ່? ໂດຍປະມານນັ້ນ. ບາງເທື່ອລາວບໍ່ຮອດ. ເອົາງ່າຍກໍໄດ້ ເພາະວ່າເຮົານັບຖືລາວເດ້. ຫຼືວ່າເຈົ້າຢາກ ແລ້ວແຕ່ເຈົ້າເລີຍ. ເນາະ ພີ່ນ້ອງເອີຍ ເພາະວ່າເຮົານັບຖືເພິ່ນເດ້. ບໍ່ ເອີ້ນອ້າຍກໍໄດ້. ຊິເຮັດຈັ່ງໃດເນາະ ກະປະມານນັ້ນເນາະ. ໂດຍ ກະຜິດພາດກະຂໍໂທດຂໍອະໄພໄປຫຼາຍໆເນາະ ທາງເບົາລີກໍໄດ້ເນາະ. ໄປໃສຕໍ່ເຈົ້າບັດນີ້? ກະປະມານວ່າຊິໄປບ້ານພໍ່ຊ່າງພຸ້ນແຫຼະ. ໄປໄກແທ້. ຮະ? ຄືໄປໄກແທ້? ເອົາ ກໍໄປທາງພຸ້ນແຫຼະ ທາງເມືອພຸ້ນແຫຼະ. ທາງເມືອຕິນະ? ເຈົ້າເດຊະ ຊິໄປໃສຕໍ່? ເຮົາອະ ໂດຍ ວ່າຊິອອກໄປນີ້ກະວ່າຊິໄປຊື້ເຄື່ອງໄປໃຫ້ນ້ອງລົດຈະນາວ່າຊັ້ນ. ໂອ້ ມີຂ່າວດີບໍ່? ມີຢູ່. ເອົາເລີຍຈ້ານ້ອງເຈົ້າ ພໍແທ້ດຽວ ເບິດຄັກອີ່ຫຼີ. ບໍ່ ເບິດຄັກບໍ່? ເຈົ້າຊິເອົານຳເທົ່າໃດ? ບໍ່ ຊິໃຫ້ ເອົາໃຫ້ອີ່ຫຼີໃດ໋. ໃຫ້ອີ່ຫຼີ. ຄ່ານ້ຳມັນ 50 ພັນ. ແລ້ວແຕ່ອ້າຍ ອ້າຍໃຫ້ເທົ່າໃດກໍໄດ້ເນາະ ສາຍຟ້າເນາະ. ພໍໄດ້ຕື່ມນ້ຳມັນວ່າ. ເອີຍ ເດ້ ນ້ອງສາຍຟ້າກໍໄດ້ລະເດ້ນີ້. ຍັງເຫຼືອແຕ່ນ້ອງບີແຫຼະ. ແມ່ນ ບ່າວແກ້ວຊິເອົາເງິນ ຖືກເລກບໍ່ອ້າຍ? ເນາະ. ຮະ? ກະບໍ່ແມ່ນຖືກເລກ ດ້ວຍນ້ຳໃຈ. ເພາະວ່າເຈົ້າກະມາແຕ່ພຸ້ນກະໄກເນາະ. ໂດຍ ກະຄ່ານ້ຳມັນ ນ້ຳມັນກະແພງເນາະ. ນີ້ ແພງອີ່ຫຼີລໍເນາະ. ແພງອີ່ຫຼີ. ມື້ວານນີ້ກະລິດ 40 ພັນ. ເຮົາມານີ້ 150,000 ອ້າຍ. ໂດຍ ປະມານ 200 ບາດເປັນເງິນໄທ. ໂຕ ແຕ່ລະມື້ໄດ້ ສະເພາະແຕ່ນ້ຳມັນເດ້ນະ ບໍ່ລວມແບບຊື້ຂອງຢູ່ຂອງກິນ ຂອງຝາກຂອງຕ້ອນນະນະ. ໂດຍ ກໍຖືວ່າໜັກຢູ່ໄປພີ່ນ້ອງ. ເບິ່ງເງິນ ໄປໃຫ້ອີ່ຫຼີວະນີ້? ໃຫ້ອີ່ຫຼີແຫຼະ ຕື່ມນ້ຳມັນ. ເວົ້າແທ້ວະນີ້? ອ້າວ ເວົ້າແທ້ ວະ ຕື່ມນ້ຳມັນ. ຂອບໃຈເດີ. ໂດຍ ບໍ່ປະຕິເສດໄດ້ຊ່ວງນີ້. ເອົາເລີຍ ເພາະວ່າກະບ່າວແກ້ວກະດີໃຈ ເພາະວ່າຊ່ອງຂອງນ້ອງກະລົງຄລິບໄດ້ແລ້ວ ພີ່ນ້ອງເອີຍເນາະ. ໂດຍ ເພາະວ່າມັນແຈ້ງຈັກໂມງ? ຮະ? ແຕ່ຕອນເຊົ້າເລີຍ. ຕອນເຊົ້າເລີຍ. ແມ່ນ ປະມານ 6 ໂມງນີ້ແຫຼະ. ໂດຍ ແລ້ວກໍປະມານ 7 ໂມງ 7 ໂມງເມວກໍແຈ້ງມາອີກບາດນີ້. ໂດຍ ຖ້າຊ່ອງເຮົາແບບບໍ່ກອກບັນຊີເຂົ້າໄປຫາຮັບເງິນອີ່ຫຍັງປະມານນີ້ນະ ຊິໄດ້ປິດໂຄສະນາໄດ້ວ່າຊັ້ນ. ໂອ້ ຢ່າຟ້າວເດີ. ໃກ້ດີໃຈນີ້ກູວ່າບໍ່ສົມມຸດ. ເຈົ້າກໍແຊັດບອກເພິ່ນຢ່າຟ້າວປິດນີ້ເດີວ່າ. ຂ້ອຍຫາກະ ໂດຍ ຂ້ອຍຫາກະນຳມາບໍ່ ຫາກະຜ່ານວິກິດມາບໍ່. ໂດຍ ຫາກະຜ່ານວິກິດມາ ກະໃນເມື່ອເປັນແລ້ວ ເຮົາກະບັດນີ້ກະລົງຄລິບໄດ້ປົກກະຕິ ກະລະມັດລະວັງແລ້ວບັດນີ້ເດີ. ແມ່ນ ກະເປັນບົດຮຽນ. ໂດຍ ເປັນບົດຮຽນແຫຼະ. ອ້າຍນີ້ກະ ປູດໂຕ ຢ້ານຄືກັນ. ອ້າຍມີເທື່ອໜຶ່ງ ເພາະວ່າໄປຖ່າຍຢູ່ຮ້ານອາຫານຢູ່ສະຫວັນ. ໂດຍ ຢູ່ເຮືອແພເມືອງພ້າ. ມັນມີເພງອີ່ຫຍັງກໍ ມັນເປັນເພງໄທຫັ້ນນະ. ໂດຍ ກະມັນຫຼາຍເພງ ບັດນີ້ອ້າຍມາລົງຄລິບ ບັດນີ້ມັນແດງ ແຄ່ນີ້ແຕ່ອ້າຍຍັງບໍ່ທັນກົດສ້າງລາຍໄດ້ໃດ. ໂດຍ ກຳລັງວ່າເອົາໂຫຼດແລ້ວປຶບ ແລ້ວມັນແດງ ແດງມັນບວກ ມັນບວກຫ້າເລີຍ ມັນຂຶ້ນນະ ແດງເບິດເລີຍ ແລ້ວກະອ້າຍກະລົບຖິ້ມ ແຄ່ນີ້ແຕ່ວ່າທັນ. ໂດຍ ຄັນວ່າລົງປຶບ ແລ້ວກະຄືເຈົ້ານະ ຂີ່ລົດມາ ບໍ່ໄດ້ເຂົ້າໄປເບິ່ງ ແມ່ນເສັດແລ້ວ. ບໍ່ໄດ້ແລ້ວ. ໂດຍ ກໍຄືປະມານຊິໄດ້ນັ່ງເຫງົາຄືເຈົ້າ ເປັນທິດປາຍ. ໄດ້ກະສູ້ໆ ຕັ້ງໃຈ. ຍັງກະມີເຂດໜຶ່ງໃນຕອນນີ້ຢູ່ພະລານກຳລັງເຈາະນ້ຳໃຫ້ແມ່ລູກອ່ອນທີ່ຜົວປະຫັ້ນນະ ຢູ່ບ້ານນາໂພ. ຢູ່ເມືອງພະລານພຸ້ນແຫຼະ ຄັນມີເວລາກໍຂຶ້ນໄປ. ໂດຍ. ໄກໃດ ປະມານ ຢາກໄປຢູ່ ຢາກໄປ 30 40 ກິໂລປານໃດ. ກະມື້ນີ້ແຫຼະ ເຈາະມື້ນີ້ແຫຼະ. ໃຜໄປເຈາະ? ກະຜູ້ເກົ່າຫັ້ນແຫຼະ. ໂອ້. ຜູ້ອ້າຍເຄີຍໃຫ້ລາວມາເຈາະຢູ່ໜອງອຶ່ງໜອງຕັນນັ້ນເດ້. ໜອງແປງ. ດີແລ້ວ. ໂດຍ ອັນນັ້ນກະຂ່າວດີທາງເບົາລີຫັ້ນແຫຼະ ແຕ່ວ່າລາວເອົາແມ່ລາວໄປຟອກອັນນັ້ນນະ ໄຕ ຢູ່ມຸກພຸ້ນແຫຼະພີ່ນ້ອງເອີຍ ແລ້ວກໍບໍ່ໄດ້ໄປ. ຄັນວ່າເບົາລີຢູ່ກໍຊິໄດ້ຂຶ້ນແລ້ວມື້ນີ້ກໍ. ໂດຍ. ແບບນີ້ແຫຼະ ເຮົາຂີ່ລົດຈັກໄປມັນຢາກສ່ຽງເດ້. ແມ່ນແຫຼະ. ມັນໄກ. ມັນໄກເດ້. ເອີ ໄກ ເພື່ອຊິຮອດພຸ້ນແມ່ນທຳມະດາ ຂີ່ລົດໃຫຍ່ແຄ່ນີ້ນຳລາວໄປຄືແປັບດຽວຮອດ. ແມ່ນ. ເຊໂປນບໍ່ໄປ? ບໍ່ນະ ຢູ່ພະລານນີ້. ພະລານນີ້ບໍ່? ໂດຍ ຢູ່ເມືອງພະລານໄຊ. ເອົາ ໂອເຄເດີສາຍ. ໂດຍ ໂອເຄ. ຖືວ່າ ໂອ້ ຂອບໃຈຫຼາຍໆເດີ. ໂດຍ ຂອບໃຈຄືກັນ. ຂໍໃຫ້ເຈົ້າລ່ຳເຈົ້າລວຍ. ເອີ ໃຫ້ລ່ຳໃຫ້ລວຍແດ່ເນາະ ພີ່ນ້ອງເອີຍເນາະ. 50,000 ກີບ. 50,000 ກີບ ຄັນເປັນເງິນໄທ ເງິນ ໂອ້ ຖ້າເປັນເງິນໄທ 50,000 ນີ້ ໂອ້ ເຮົາ ຄັນເງິນຫຼຽນກໍໄດ້. ໂອ້ ເງິນຫຼຽນຊື້ລົດໃຫຍ່ໄດ້ເລີຍ. ລົດໃຫຍ່ເລີຍ ໂຕ່ງ ແມ່ນ ຫ້າງ 50,000 ຫຼຽນນີ້ ໂຕນຫ້າງເລີຍ. ໂຕນຫ້າງເລີຍນະ ຂີ່ລົດໃຫຍ່ເລີຍ. ຈັກຊິມີວາສະໜາໄດ້ຈັບບໍ່ເງິນ 50,000 ຫຼຽນ? ກະ ບໍ່ແກ້ວ ກະເຄີຍຈັບຢູ່. ເຄີຍຈັບຢູ່ບໍ່? ໂດຍ. ໂອ້. ເຄີຍຈັບ ເພາະວ່າຜູ້ໃຫຍ່ໃຈດີແຫຼະ ເພິ່ນຝາກມາໃຫ້ ເຄີຍ ແຕ່ວ່າຍັງ ເພິ່ນຖາມຊິເອົາເປັນເງິນຫຼຽນບໍ່ ຫຼືຊິເອົາເປັນເງິນກີບ ອ້າຍກະຕີເປັນເງິນກີບເລີຍ ເພາະວ່າມັນຍາກເພື່ອຊິໄປແລກປ່ຽນໃໝ່ອີກນະ. ນັບເອົາຫຼຽນໜຶ່ງ ຫຼຽນສອງ. ກະຄັນມີອີກຕໍ່ໄປ ຄັນຍັງມີຜູ້ຫຼັກຜູ້ໃຫຍ່ກະ ເຮົາກະຊິເອົາເປັນເງິນຫຼຽນໄວ້. ເອົາ ພໍ່ແມ່ພີ່ນ້ອງເອີຍ ກະ ໂດຍ ມື້ນີ້ກະຖືວ່າແຈ້ງຂ່າວດີເລີຍພີ່ນ້ອງ ເພາະວ່າທາງນ້ອງສາຍບີເພິ່ນກະໄດ້ລົງຄລິບເປັນປົກກະຕິແລ້ວພີ່ນ້ອງເອີຍເນາະ. ໂດຍ. ຖືວ່າໄດ້ລົງແລ້ວກະດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ຈັ່ງໃດກະສູ້ຕໍ່ໄປ ລະມັດລະວັງໄປ. ໂດຍ. ເນາະ. ເອົາ ທາງຄລິບນີ້ກະອຳລາກ່ອນເດີພີ່ນ້ອງເດີ. ເອົາ ຂໍຢູ່ດີມີແຮງ ໂດຍ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບໃຈ ບາຍບາຍ.